ຜູ້ໃດນອນນີ້? ເຮີ້ຍ ພີ່ນ້ອງເອີຍ ໂທ້ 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 ໂທ້. ມາ ເຫັນມັນລະ. ໄອ້ຢາ ເຮັດຫຍັງລູກ? ຄຸດໂຕອ້ນ. ໂອ້ ຄຸດໂຕອ້ນ. ປາດໂທ້ ບໍ່ໄດ້ແທ້ນີ້. ປາດ ອາຍົງເຮົາ ປາດໂທ້ ໂອ້ຍ ຈັ່ງໃດອ້າຍເຟືອງ? ໂອ້ ຢ່າງງາມຂະໜາດເນາະ. ໂອ້ ໂທ້ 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 ນີ້ ສຸດຍອດເລີຍ. ປາດໂທ້ ເບິ່ງ ມີພໍ່ຄິງ ພໍ່ຫົວໜ້າເຜົ່າ ພໍ່ບຸນໄທ ແມ່ນົກໃຫຍ່ ຈອມ ເອກ ວາດ ອ້າຍເຟືອງ ອ້າຍນູນ. ເອົ້າ ຍັງແມ່ເຖົ້າມິດໄປໃສ? ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນພີ່ນ້ອງ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດກັນ. ມື້ນີ້ກໍເປັນທີ່ວ່າມື້ທີ່ບ່າວບຸນນຳຈະໄດ້ເຂົ້າໄປສົ່ງອ້າຍເຟືອງ ເພິ່ນຢາກກິນໝີ່ພີ່ນ້ອງເອີຍເນາະ. ສັ້ນໜ້ອຍໜຶ່ງ ເພາະວ່າຈະໄດ້ຂຶ້ນພູ ເພາະວ່າເຂົ້າອີ່ຫຍັງຕ່າງເຂົາເຈົ້າກໍເອົາໄປຫຼາຍແລ້ວ. ອ້າຍເຟືອງໂທມາວ່າຢາກກິນໝີ່ ກໍຊິໄດ້ເອົາໝີ່ໄປສົ່ງ ແລ້ວກໍຈະໄປເບິ່ງການຜະລິດຢາຂອງເຂົາເຈົ້າພີ່ນ້ອງເອີຍ. ຮອດຂັ້ນຕອນໃດແລ້ວ ກໍເປັນຫ່ວງຄິດຮອດບ່າວເຟືອງເນາະ. ມື້ນີ້ກໍເປັນມື້ຄົບຮອບເມື່ອ 3 ປີທີ່ແລ້ວພີ່ນ້ອງເອີຍ. ເພາະວ່າວັນທີ 7 ເດືອນ 2 ປີ 2023 ເນາະ ຫຼືວ່າ 23 ເປັນມື້ທີ່ບ່າວບຸນນຳໄດ້ເຂົ້າໄປ ພຸ້ນລະພີ່ນ້ອງເອີຍ ເຂົ້າໄປທາງພຸ້ນ ທາງພຸ້ນ ທາງພຸ້ນ ທາງພຸ້ນເນາະ ດ້ວຍລົດມໍເຕີໄຊ. ມາປີນີ້ຄົບຮອບ 3 ປີພີ່ນ້ອງ. ແຕ່ວ່າມື້ນີ້ເປັນມື້ທີ່ບ່າວບຸນນຳນອນຢູ່ໃນປ່າພີ່ນ້ອງເອີຍເນາະ. ເປັນມື້ທີ່ບ່າວບຸນນຳນອນຢູ່ໃນປ່າ ຂອງມື້ 3 ປີທີ່ແລ້ວເນາະ ຂອງມື້ນີ້ຂອງ 3 ປີທີ່ແລ້ວ. ມື້ນີ້ກໍຊິໄດ້ເຂົ້າໄປເອົາວິດີໂອຫຍັງຕ່າງ ແລ້ວກໍຊິໄດ້ອອກມາພີ່ນ້ອງເອີຍ. ໄປເບິ່ງວ່າບ່າວເຟືອງ ສຳຄັນແມ່ນບ່າວເຟືອງລະພີ່ນ້ອງ. ສົງສານລາວເນາະ. ຄັນຫາຢູ່ນາແວ່ນລາວກໍຢູ່ບໍ່ໄດ້ເດ້ ລາວກໍຕິດພັນກັບພີ່ນ້ອງເຜົ່າຕົງເຫຼືອງ. ສະນັ້ນເພິ່ນກໍມາອາໄສຢູ່ນຳເຜົ່າຕົງເຫຼືອງຢູ່ໃນປ່າເລີຍພີ່ນ້ອງເອີຍເນາະ. ໄປໃຫ້ກຳລັງໃຈບ່າວເຟືອງນຳກັນພີ່ນ້ອງ. ມື້ນີ້ບ່າວບຸນນຳກໍຈະໄດ້ເດີນທາງລົດມໍເຕີໄຊ ຫຼືວ່າລົດຈັກທີ່ຍາແມ່ເຈນຈິລາ ທ່ານດີເນາະ ທີ່ວ່າເພິ່ນເປັນຜູ້ອຸປະຖຳຄ້ຳຊູຊື້ໃຫ້ເມື່ອໜ້າຈະ 2 ປີທີ່ແລ້ວພີ່ນ້ອງເອີຍເນາະ. 2 ປີທີ່ແລ້ວ ຫຼັງຈາກທີ່ລົດມໍເຕີໄຊບ່າວບຸນນຳຖືກຂະໂມຍຫັ້ນນະ ເພິ່ນກໍຊື້ໃຫ້ບ່າວບຸນນຳ ບ່າວບຸນນຳກໍຍັງໄດ້ນຳໃຊ້ຮອດປັດຈຸບັນນີ້ພີ່ນ້ອງເອີຍເນາະ. ຂອບບຸນຂອບຄຸນນຳຍາແມ່ຫຼາຍໆເນາະ ແລ້ວກໍຂອບບຸນຂອບຄຸນ FC ທຸກໆທ່ານເນາະ ທີ່ຊ່ວຍເຫຼືອນັບແຕ່ມື້ນັ້ນຈົນເຖິງມື້ນີ້ພີ່ນ້ອງເອີຍເນາະ. ນັບແຕ່ເຜົ່າຕົງເຫຼືອງຢູ່ໃນປ່າ ຈົນໄດ້ມີບ້ານມີເຮືອນ ຈົນໄດ້ມີທຸກຢ່າງຢູ່ ນະ ຕອນນີ້ພີ່ນ້ອງເອີຍ ເປັນຂອງເຂົາເຈົ້າເອງເນາະ. ກໍຖືວ່າຕະຫຼອດຮອດພາກລັດຂັ້ນເທິງທີ່ເອົາໃຈໃສ່ເບິ່ງແຍງ ບໍ່ປະບໍ່ຖິ້ມພີ່ນ້ອງເຜົ່າຕົງເຫຼືອງເຮົາໃຫ້ຢູ່ໂດດດ່ຽວເນາະພີ່ນ້ອງເນາະ. ກໍຖືວ່າກໍຊິໄດ້ເດີນທາງແລ້ວພີ່ນ້ອງເອີຍ. ໄປ ກໍຖືວ່າເດີນທາງ ໂອ້ ໄປພົບກັນແຕ່ລະໄລຍະເນາະທ່ານຜູ້ຊົມເນາະ. ຖືວ່າພີ່ນ້ອງເອີຍ ແລ້ວໆເຮົາກໍໄດ້ເດີນທາງມາຮອດບ່ອນນີ້ເນາະ ຈຸດທີ່ໄດ້ມາສົ່ງອ້າຍເຟືອງມື້ວານນີ້ພີ່ນ້ອງເອີຍເນາະ. ມື້ວານເປັນວັນທີ 7 ເນາະ ມື້ນີ້ເປັນວັນທີ 8 ໄປສົ່ງອ້າຍເຟືອງມື້ວານ ແຕ່ກໍເປັນມື້ທີ່ບ່າວບຸນນຳບຸກເຂົ້າໄປໃນ 3 ປີທີ່ແລ້ວເນາະ. ແຕ່ເສັ້ນທາງເຮົາໄປທາງນັ້ນພຸ້ນ ຕັດໄປທາງພຸ້ນເນາະ. ນີ້ ແລ້ວມື້ນີ້ເຮົາ ນີ້ພີ່ນ້ອງເອີຍ ເປົ້າໝາຍເຮົາ ຈອມພູນີ້ພີ່ນ້ອງເອີຍເນາະ. ຈອມພູນີ້ແຫຼະພີ່ນ້ອງເອີຍ. ມື້ວານນີ້ເຂົາເຈົ້າກໍຮອດນີ້ແລ້ວກໍຍ່າງຂຶ້ນ ເພາະວ່າຈະມີແຕ່ລົດຊິງໄປໄດ້ກັບລົດຈັກເນາະ ລົດມໍເຕີໄຊ. ສ່ວນລົດໃຫຍ່ນະກໍຈະມີສຸດຮອດນີ້ແຫຼະພີ່ນ້ອງເອີຍ. ໄປ ບັດນີ້ລຸຍຕໍ່ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ແລ້ວໆເຮົາກໍເດີນທາງມາຮອດນີ້ເນາະ. ຮອດຈຸດທີ່ເອົາລົດຈັກໄວ້ຢູ່ນີ້ພີ່ນ້ອງເອີຍເນາະ. ນີ້ ໂອ້ ແປນໝົດລະເນາະ. ມື່ອກ່ອນລະຍັງເປັນປ່າມັນ ດຽວນີ້ແປນໝົດແລ້ວ. ໂອ້ ພີ່ນ້ອງ ເປົ້າໝາຍເຮົາຈອມພູພຸ້ນແຫຼະ. ເບິ່ງເດີ ກົກໄຮ ຫັ້ນກົກໄຮເນາະ. ດຽວເບົານຳຊູມໃຫ້ເບິ່ງເດີ. ນີ້ ປະມານເທິງນີ້ແຫຼະພີ່ນ້ອງເອີຍເນາະ ຢູ່ແຖວນີ້ນີ້ແຫຼະ ເຂົາເຈົ້າຢູ່ນະ ບວມນີ້ແຫຼະ. ພີ່ນ້ອງເນາະ ກຽມເດີນທາງ ວ່າກັນຕອນຕໍ່ໄປບາດນີ້ເນາະ. ໄປ ຝາກລົດໄວ້ນີ້ແຫຼະບາດນີ້. ໄປ ພົບກັນແຕ່ລະໄລຍະພີ່ນ້ອງເອີຍ. ຕອນນີ້ໄດ້ເດີນທາງມາຮອດຖຽງພໍ່ຫວານແລ້ວພີ່ນ້ອງເອີຍເນາະ. ໂອ້ ເສັ້ນທາງເກົ່າເຮົາຢູ່ເທິງພຸ້ນພີ່ນ້ອງເອີຍ. ເປັນເສັ້ນທາງທີ່ພໍ່ແມ່ FC ທຸກໆທ່ານເນາະ ທີ່ໄດ້ມີນ້ຳຈິດນ້ຳໃຈຊ່ວຍໃນການບໍລິຈາກ ໃນການດຶງຖະໜົນຫົນທາງ ຈົນໄດ້ດຶງທຸກຢ່າງອອກມາຮອດປັດຈຸບັນນີ້ພີ່ນ້ອງເອີຍເນາະ. ຖ້າບໍ່ມີເສັ້ນທາງເສັ້ນນີ້ກະຄົງຈະຍາກໃນການຂົນສົ່ງສິນຄ້າຂອງເຂົາເຈົ້າໃນເມື່ອນັ້ນເນາະ. ຍາກຫຼາຍ ແຕ່ລະແລ້ວພໍ່ແມ່ທຸກທ່ານທີ່ໃຈບຸນເພິ່ນກໍຊ່ວຍຈົນດຶງອອກມາຮອດຈຸດນີ້ພີ່ນ້ອງເອີຍ. ເບິ່ງ ໂອ້ ພໍ່ຫວານນີ້ນອນພີ້ເດ້ນີ້ ຕົ້ມບ່ອນໃຫ້ໝູເດ້ນີ້ນະ. ກິນນ້ຳເພິ່ນໜຶ່ງກໍຊິໄດ້ເດີນທາງກ່ອນພີ່ນ້ອງເອີຍເນາະ. ແລ້ວເຮົາກໍມາຮອດໜອງປາພີ່ນ້ອງເອີຍເນາະ. ຄວາມຊົງຈຳ ຄວາມອະດີດເນາະ ໃນທີ່ຜ່ານມາພີ່ນ້ອງເອີຍ ຫຼາຍຄົນຫຼາຍທ່ານຕິດຕາມອາດຈະເຫັນເນາະ. ຕອນນີ້ໜອງປາກະຂີ້ດິນກະເຕັມແລ້ວພີ່ນ້ອງເອີຍ ນີ້ເນາະ. ເມື່ອກ່ອນນີ້ເປັນນ້ຳເດ້. ນີ້ແຫຼະພີ່ນ້ອງເອີຍ ທຸກສິ່ງທຸກຢ່າງບໍ່ມີຫຍັງແນ່ນອນພີ່ນ້ອງເອີຍເນາະ. ທຸກຢ່າງລ້ວນແລ້ວເປັນໄປຕາມການເວລາຂອງມັນພີ່ນ້ອງເອີຍ. ນີ້ ອັນນີ້ກໍຄືພໍ່ຫວານເພິ່ນມາລ້ຽງຄວາຍ ເພິ່ນກໍຍ້າຍໄປຢູ່ເບື້ອງນັ້ນເນາະ. ເບື້ອງນີ້ກໍແມ່ນລ້ຽງໝູນີ້. ໂອ້ ພີ່ນ້ອງເອີຍ ພາບບັນຍາກາດພຸ້ນນະ. ໂອ້ ໝູ ນີ້ ເພິ່ນລ້ຽງໝູ ໝູລາດເດ້ນີ້ພີ່ນ້ອງເອີຍເນາະ. ອັນນັ້ນຄືປະສົມອັນໝູປ່ານີ້ ຄືວ່າດອນນັ້ນນະ. ໂອ້ ໂຕນັ້ນກໍດອນ. ໄປພີ່ນ້ອງ ວ່າກັນຕອນຕໍ່ໄປແຖວເຮົາເນາະ. ແລະແລ້ວເຮົາກໍໄດ້ເດີນທາງມາຮອດ ນີ້ພີ່ນ້ອງ ນີ້ເປັນຫ້ອງນ້ຳເຮົາເນາະ. ມານີ້ລະຂຶ້ນຮອດພຸດທະຈັນເນາະພີ່ນ້ອງເນາະ. ຕົ້ນໝາກຫຸ່ງກໍຈົນສູງແລ້ວພີ່ນ້ອງເອີຍ. ຂຶ້ນຮອດພາບບັນຍາກາດໃນວັນເກົ່າໆເນາະ. ແຕ່ກໍຄືວ່າແຫຼະພີ່ນ້ອງ ທຸກຢ່າງຕ້ອງມີການພັດທະນາ. ອັນນີ້ກໍເປັນຈຸດໜຶ່ງທີ່ພວກເຮົາໄດ້ມາຈັ່ງທ່າເນາະ ກວ່າຈະໄດ້ເດີນທາງຮອດຈຸດນີ້ ກໍບໍ່ແມ່ນງ່າຍພີ່ນ້ອງເອີຍ. ທຸກຢ່າງມີການຜັນປ່ຽນອີ່ຫຼີ. ບ່ອນນີ້ຈະເປັນບ່ອນທີ່ບຸນຫຼອດເກີດ, ບ່ອນທີ່ແມ່ເຖົ້າບຸເສຍ, ບ່ອນທີ່ເປພະຈັນມາທາງນີ້ເດ້ເນາະ. ນີ້ ເປມາທາງນີ້ພີ່ນ້ອງ. ອໍ ອັນນີ້ເຮືອນຄົວເດ້ນີ້. ພີ້ ເປພີ້ ເປມາທາງນີ້ພີ່ນ້ອງເນາະ. ບ່າວນຳເຈຍ ແລ້ວກໍເຫັນທຸກຢ່າງ ສອນອາບນ້ຳອາບໃນ. ໂອ້ຍ ພີ່ນ້ອງເອີຍເນາະ ນີ້ ຜ່ານມາຈົນໄດ້ ເກັບພາບບັນຍາກາດໃຫ້ທຸກຄົນໄດ້ເບິ່ງ ອັບເດດກັນພີ່ນ້ອງເອີຍເນາະ. ໄປເບິ່ງອັນ ໂອ້ ກົກໝາກມີພໍ່ເຖົ້າຈັນເຮົາໃຫຍ່ແລ້ວເດ້. ນີ້ກົກໝາກມີລາວ ກົກຂະໜຸ່ນ ຫຼືວ່າຕົ້ນໝາກມີ້ ລາວປູກເອງເດ້. ພໍ່ເຖົ້າຈັນນີ້ຢູ່ໃສຈະມັກປູກພີ່ນ້ອງເອີຍເນາະ, ມັກປູກ ປູກຕົ້ນໄມ້ ປູກຂອງຢູ່ຂອງກິນພີ່ນ້ອງເອີຍ. ຊິໄດ້ໄປພົບເພິ່ນຕອນຍັງເປັນໜຸ່ມຄືກັບພໍ່ບຸນໄທອີ່ຫຍັງຕ່າງເດ້ເນາະ. ຄົງຈະດຸຈະໝັ່ນພີ່ນ້ອງເອີຍ. ນີ້ແມ່ເຖົ້າບຸເສຍຢູ່ນີ້. ດຽວບ່າວບຸນນຳຈະເລົ່າໃຫ້ຟັງພີ່ນ້ອງ ປະຫວັດຂອງຍາຍບຸເນາະ. ຍາຍບຸນີ້ເປັນເຜົ່າຕົງເຫຼືອງ ທີ່ໄດ້ອອກໄປຢູ່ກັບພີ່ນ້ອງເຜົ່າຕົງ ພີ່ນ້ອງຢູ່ທາງບ້ານນາແວນເຮົາເນາະ. ຄືວ່າຕັດສິນໃຈອອກແບບເຊົາຫຼີແຫຼະພີ່ນ້ອງເອີຍ. ຕັດສິນໃຈອອກແລ້ວຕ່າງໄປຢູ່ນຳ ມີຮອດລູກເດ້ພີ່ນ້ອງເນາະ, ມີລູກມີເຕົ້າ. ແລ້ວບັດນີ້ໃຫຍ່ມາ ແກ່ມາແລ້ວບັດນີ້ ເຫັນບໍ່ ເຂົາອັນເວົ້ານູນຈົນວ່າ ເອ ອັນແມ່ເຖົ້າບຸຕາຍແລ້ວຕິ ຊີ້ນະ. ແລ້ວກໍບໍ່ເຫັນຊິ ແທ້ຈິງແລ້ວພຸ້ນນະ ເຂົາໄປເຕີບໂຕຢູ່ບ້ານ. ຫຼັງຈາກຢູ່ບ້ານແລ້ວ ບັດນີ້ມັນເຖົ້າແລ້ວ ບໍ່ມີຜູ້ໃດດູແລແລ້ວ ເຂົາເຈົ້າກໍບອກລາວວ່າ ເຈົ້າອອກໄປຢູ່ນຳພີ່ນຳນ້ອງເຈົ້າຊະ. ເວລາເຂົາເຈົ້າອອກມາເອົາຂອງຢູ່ຂອງກິນແລ້ວ ເຂົາໜີແລ້ວກໍນຳມາ ແລ້ວກໍເຂົ້າປ່າເລີຍພີ່ນ້ອງ. ອັນນີ້ປະຫວັດຂອງຍາຍບຸ. ບ່າວບຸນນຳຫາກໍຮູ້ພີ່ນ້ອງເອີຍ ນຳມາຢູ່ນຳເຂົາເຈົ້າ ແລ້ວກໍມັນໄປຢູ່ຄົນດຽວແບບຍາຍແພດຫັ້ນແຫຼະພີ່ນ້ອງເອີຍ. ຄືວ່າແຫຼະ ຕັ້ງແຕ່ເປັນເຜົ່າຕົງເຫຼືອງຢູ່ ແຕ່ວ່າໄປເຕີບໂຕຢູ່ໃນເມືອງ ຈົນເຖົ້າຈົນແກ່ ຈົນໄປບໍ່ໄດ້ແລ້ວ ຈຶ່ງຖືກເຂົາເຈົ້າໄລ່ໃຫ້ມາຢູ່ປ່າ ແລ້ວກໍມັນ ໝູ່ໄປໃສກໍນຳມາ ນຳມາ ນຳມາ ຈົນມາເຫັນບ່າວບຸນນຳເນາະ ມາເຫັນຢູ່ຈຸດນີ້ແຫຼະ ກໍປຸກເຮືອນໃຫ້ຢູ່ນີ້. ໃຊ້ເວລາຖືວ່າມີຄວາມສຸກ ບ່າວບຸນນຳກໍຍັງໄດ້ດູແລເພິ່ນ 6 ເດືອນກວ່າພີ່ນ້ອງເນາະ. ຍາຍບຸ ປະຫວັດຂອງເພິ່ນເປັນແນວນັ້ນພີ່ນ້ອງເອີຍ. ດຽວນີ້ລູກຫຼານນີ້ໄປເອົາລູກເອົາຜົວໝົດແລ້ວເນາະ ມີໜ້າທີ່ການງານເຮັດ ແຕ່ວ່າກໍບໍ່ເຂົ້າໃຈວ່າເປັນຫຍັງຍັງບໍ່ນຳບໍ່ສືບບໍ່ຖາມເນາະ. ແຕ່ກໍເປັນເລື່ອງລາວຂອງແຕ່ລະເລື່ອງລາວຫັ້ນນະເນາະ ແຕ່ວ່າເລື່ອງລາວນີ້ເປັນແບບນີ້ພີ່ນ້ອງເອີຍ. ໄປ ລຸຍຕໍ່ບັດນີ້. ເດີນທາງມາຮອດນີ້ແລ້ວ ເລີ່ມຂຶ້ນພູກັນແລ້ວເດ້ພີ່ນ້ອງເອີຍ. ຈະບໍ່ໄດ້ພັກເລີຍມື້ນີ້ ເປັນມື້ດີເດ້ພີ່ນ້ອງ. ອາກາດນີ້ບົດເນາະ ຟ້າບົດ ຟ້າມືດຄຶ້ມພີ່ນ້ອງເອີຍ ບໍ່ມີແສງແດດເລີຍ. ທັງທີ່ວ່າຕອນນີ້ເວລາຢູ່ທີ່ 9 ໂມງກັບ 17 ນາທີ. ກໍຟ້າອາກາດເປັນໃຈມື້ນີ້. ເບິ່ງມີຮ່ອງຮອຍພັກເຊົາບໍ່? ໂອ້ ມີແທ້. ຮະ ນາງຕິກເອົາຊົງເສື້ອບຸນຫຼອດໄວ້ນີ້ພີ່ນ້ອງເອີຍ. ນີ້ ເສື້ອຊົງບຸນຫຼອດ ແລ້ວກໍມີຫຍັງແດ່ນີ້? ຮ່ອງຮອຍເຂົາເຈົ້າກິນໝາກຫຸ່ງ ເຄື່ອງແມ່ນົກໃຫຍ່ ນີ້ ມີຫຍັງຕ່າງ ການເຄື່ອນໄຫວຂອງເຂົາເຈົ້າ. ຢ່າງໜ້ອຍເຂົາເຈົ້າກໍມາພັກມາຜ່ອນຢູ່ນີ້ເດ້ພີ່ນ້ອງເອີຍເນາະ. ກໍດີເດ້ ສ້າງໄວ້ຈຸດນີ້ໃຫ້ເຂົາ ມາກໍເຂົາເຈົ້າກໍມາແວ່ ຄັນມາມື້ຄ່ຳເຂົາເຈົ້າມານອນ ນີ້. ໂອ້ໂທ້ ບັນຍາກາດນີ້ ໝາກປີກ້ວຍກໍເລີ່ມລະ ປີໜ້າກໍເຕັມແລ້ວນີ້. ໂອ້ໂທ້ ອາຫານທຳມະຊາດ. ໄປ ລຸຍກັນຕໍ່ບາດນີ້. ໂອ້ລະ ຂຶ້ນໄປເລື້ອຍໆ ພີ່ນ້ອງເນາະ. ພົບກັນແຕ່ລະໄລຍະເດີພີ່ນ້ອງເອີຍ. ອາໂທ້ ພີ່ນ້ອງເອີຍ ຂຶ້ນຮອດນີ້ເນາະ ພັກທີໜຶ່ງລະ. ອອນຊອນກັບສຽງນົກສຽງໜູພີ່ນ້ອງເອີຍ. ພຸ້ນ ສຽງນົກຊາກຸນາ. ອາໂທ້ ອອນຊອນແທ້ໆ ພີ່ນ້ອງເອີຍ. ມື້ນີ້ຟ້າບົດເລີຍເນາະ. ເໝາະສົມໃນການເດີນທາງອີ່ຫຼີພີ່ນ້ອງເອີຍ. ໂອ້ໂທ້ ປີກາຍໄຟໄໝ້ເອົາແທ້ວ່າເນາະ. ໂອ້ ເສຍດາຍໄມ້ຈາກທຳມະຊາດເອົາແທ້ເອົາວ່າພີ່ນ້ອງເອີຍ. ໄປ ບາດນີ້ເຮົາເດີນທາງຕໍ່ເນາະ. ປາດໂທ້ ພີ່ນ້ອງເອີຍ ຍິ່ງເລິກເຂົ້າປ່າເທົ່າໃດ ສຽງຊາກຸນາ ສຽງນົກ ສຽງສາຍລົມ ສຽງທຳມະຊາດ ຍິ່ງເພີ່ມຂຶ້ນ. ມີຄວາມສຸກອີ່ຫຼີພີ່ນ້ອງເອີຍ. ນີ້ ພຸ້ນ ໝາກປີພີ່ນ້ອງເອີຍ ອາຫານ ປີກ້ວຍປ່າ ມີແຕ່ກ້ວຍຊະນິດນີ້ແຫຼະທີ່ວ່າກິນໄດ້ຢູ່ໃນປ່າເນາະ ແຕ່ວ່າໝາກມັນກິນບໍ່ໄດ້ເພາະເປັນແກ່ນ. ປາດໂທ້ ພີ່ນ້ອງເອີຍ ໄປ ບາດນີ້ເດີນທາງໄປຊົມພາບບັນຍາກາດນຳກັນ. ຢູ່ເທິງຈະມີຕົ້ນມ່ວງພີ່ນ້ອງ ດຽວຈະໃຫ້ເບິ່ງເນາະ. ໝາກມ່ວງມັນປີນີ້ນີ້ເປັນໝົດທຸກຕົ້ນເລີຍພີ່ນ້ອງເອີຍ. ເປັນໝົດທຸກຕົ້ນ. ໄປໃຫ້ກຳລັງໃຈອ້າຍເຟືອງເນາະ ສູ້ໆເດີອ້າຍເຟືອງເອີຍ. ນີ້ພີ່ນ້ອງເອີຍ ມາຮອດນີ້ຈະໃຫ້ເບິ່ງທີເດັດ ຫຼືວ່າໄຮໄລທີ່ຢາກໃຫ້ທຸກຄົນໄດ້ເຫັນ ນັ້ນກໍຄືຕົ້ນມະມ່ວງ. ອໍໂທ້ ໝາກໄຮສຸກແດ່ນະພີ່ນ້ອງເອີຍ ພຸ້ນນະ ນົກບັກຫຼາຍ. ພຸ້ນ ໂທ້ ນົກເປົ່າມາແຕ່ຫັ້ນ ພຸ້ນ ໂທ້ ຈັບນີ້ມັນນົກໝົດເລີຍນີ້. ປາໂທ້ ພຸ້ນ ປາໂທ້ ພຸ້ນ ນົກຫຼາຍພີ່ນ້ອງເອີຍ. ໜ້າຈະເປັນນົກເປົ່າບໍ? ງານນີ້ມີບໍ? ງານນີ້ບໍ່ກິນ ກິນງານນີ້ ພຸ້ນ ມັນນົກເປົ່າກັບນົກມຸມແລ້ວນີ້ເນາະ. ພີ່ນ້ອງເອີຍ ນີ້ ໃຫ້ທຸກຄົນໄດ້ເບິ່ງ ນີ້ຄືຕົ້ນໝາກມ່ວງທີ່ອະລ່ອຍທີ່ສຸດຢູ່ໃນບໍລິເວນນີ້. ອ້າວ ມື້ນັ້ນຄືວ່າດອກຢູ່ ຕອນນີ້ດອກມັນຈະຫຼົ່ນແລ້ວເນາະ. ອໍ ນີ້ເປັນໝາກແລ້ວເດ້ ນີ້ເຫັນບໍ່? ນີ້ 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 ນີ້ເປັນຢູ່ພີ່ນ້ອງເອີຍ ພໍໄດ້ກິນກັນຢູ່ເນາະ. ເປັນຕົ້ນໝາກມ່ວງມັນເນາະພີ່ນ້ອງເນາະ ມ່ວງປ່າທີ່ອະລ່ອຍທີ່ສຸດ ຄືກັບໝາກຖົ່ວລຽນ ເໜືອກວ່າໝາກຖົ່ວລຽນອີກພີ່ນ້ອງເອີຍ. ເປັນໝາກມ່ວງມັນທີ່ພໍ່ຕ້ອງເລື່ອງມັກ ແລ້ວກໍເກີດຢູ່ແຕ່ບໍລິເວນທາງນີ້ເດ້ພີ່ນ້ອງເອີຍ. ໝາກມ່ວງມັນປະເພດນີ້ນະ ຢູ່ໃນປະເທດລາວກໍໜ້າຈະມີແຕ່ຈຸດດຽວນີ້ແຫຼະເບາະ ທີ່ຍັງຫຼາຍພີ່ນ້ອງ ຍັງຢູ່ປະມານ 20 ປາຍກວ່າຕົ້ນເນາະ. ແຕ່ຢູ່ໃນ 20 ປາຍກວ່າຕົ້ນນີ້ ຕົ້ນນີ້ເປັນຕົ້ນທີ່ແຊບ ແລະ ອະລ່ອຍທີ່ສຸດເລີຍພີ່ນ້ອງເອີຍ. ຮອດຍາມວັນສຸກ ບ່າວບຸນນຳຈະພາທຸກຄົນມານອນກິນນຳກັນພີ່ນ້ອງເອີຍເນາະ. ກິນ ເຮັດແບບພໍ່ຕ້ອງເລື່ອງເລີຍພີ່ນ້ອງເອີຍ. FC ທ່ານໃດຢາກມາກິນນຳ ດຽວຈັດທົວກັນເນາະພີ່ນ້ອງເນາະ. ລະຫວ່າງເດືອນ ໜ້າຈະເດືອນ 5 ເດືອນ 6 ນີ້ແຫຼະພີ່ນ້ອງ ວັນສຸກເນາະ. ດຽວມາກິນນຳກັນເດີ. ໄປລຸຍຕໍ່ເຮົາ. ຝັ່ງນີ້ແມ່ນໝາກມ່ວງຊໍເນາະ ບໍ່ ກໍເປັນ ມັນຈະສົ້ມຫວານແບບທຳມະຊາດນີ້ແຫຼະ ແບບໝາກມ່ວງທຳມະຊາດເຮົາແຫຼະ. ແຕ່ວ່າແປກທີ່ສຸດຄືໝາກມ່ວງມັນນັ້ນລະ. ໄປພີ່ນ້ອງເອີຍ ເດີນທາງຕໍ່ບາດນີ້. ໂທ້ ພີ່ນ້ອງເອີຍ ແລ້ວເຮົາກໍມາຮອດຈຸດນີ້ ເຫັນຮ່ອງຮອຍເຂົາເຈົ້າຫາກິນລະ. ຂຸດຕູນພີ່ນ້ອງເອີຍ ປາດ ກວ່າຊິໄດ້ກິນ ມັນງ່າຍໆ. ປາດ ສຽງນົກສຽງໜູພີ່ນ້ອງເອີຍ. ໃກ້ຈະຮອດແລ້ວພີ່ນ້ອງເນາະ. ພີ່ນ້ອງເອີຍ ແລະແລ້ວໄດ້ເດີນທາງມາຮອດນີ້ແລ້ວ. ເອົ້າ ມີການເຄື່ອນໄຫວ. ອາໂຢ ຜູ້ໃດນອນນີ້? ເຮີ້ຍ ພີ່ນ້ອງເອີຍ ໂທ້ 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 ຜູ້ໃດບໍ່ຮູ້ເລີຍ ນອນແບບນີ້. ໄດ້ຍິນສຽງເຄື່ອນໄຫວຢູ່ຫັ້ນແຫຼະພີ່ນ້ອງເອີຍ. ອ້າຍເຟືອງເຮັດຫຍັງຢູ່ນໍຕອນນີ້? ແມ່ນນຳພາເຂົາເຈົ້າຝັກຢາແລ້ວບໍ່? ຕໍ່ນ້ຳມາ. ໂອ້ ນ້ຳນີ້ແຫ້ງດີເດ້. ໂອ້ ພີ່ນ້ອງເອີຍ ມາ ເຫັນໝົດລະ. ອ້າຍເຟືອງບອກໃຫ້ເຮົາເອົາເຫຼົ້າມາຕອນສາມປ໋ອກພີ່ນ້ອງເອີຍ ແຕ່ບ່າວບຸນນຳບໍ່ ກໍອືໆເນາະ ແຕ່ວ່າຂີ້ຕິລືມພີ່ນ້ອງເອີຍ ເພາະບໍ່ຢາກໃຫ້ເຂົາເຈົ້າກິນເນາະ. ໄອ້ຢາ ເຮັດຫຍັງລູກ? ຄືໂຕອ້ອນ ໂອ້ ຄືໂຕອ້ອນ. ປາໂທ້ ບໍ່ໄດ້ແທ້ນີ້ ອ້າຍຍົງເຮົາ ເຂົາເຈົ້າເຮັດຫຍັງ ຝັກຢານີ້ ເຮົາເດີ ນ້ອງເອີຍ ບຶນໆຢູ່ພຸ້ນເລາະ. ອ້າຍເຟືອງເອີຍ ສູ້ໄດ້ເດີ ນ້ອງບໍ່ປະບໍ່ຖິ້ມອ້າຍແນ່ນອນ. ຟ້າຄືໂຫດຮ້າຍແທ້ ຟ້ານີ້. ໂທ້ ນີ້ຮອດແລ້ວ ປາດໂທ້ ໂທ້ ໂທ້ ຢູ່ປ່າຄືສາມັກຄີກັນດີແທ້. ວ້າວ ເຮີ້ຍ ເຮີ້ຍ ປາດໂທ້ ອົດ ອົດ ຊິລືມກັນລະ. ໂອ້ຍ ຈັ່ງໃດອ້າຍເຟືອງ ໂອ້ ຢ່າງງາມຂະໜາດເນາະ. ໂອ້ ໂທ້ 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 ນີ້ ສຸດຍອດເລີຍ. ປາດໂທ້ ເບິ່ງ ມີພໍ່ຄິງ ພໍ່ຫົວໜ້າເຜົ່າ ພໍ່ບຸນໄທ ແມ່ນົກໃຫຍ່ ຈອມ ເອກ ວາດ ອ້າຍເຟືອງ ອ້າຍນູນ ເອົ້າ ຍັງແມ່ເຖົ້າມິດໄປໃສ? ເພິ່ນໄປຫຍັງເກາະ? ອໍ ໄປຊອກກິນ. ອໍ ຕັດຍອດບຸນ. ໂອ້ ນີ້ບ່ອນນອນເຂົາເຈົ້ານີ້ ພີ່ນ້ອງເອີຍເນາະ. ເຮີ້ຍ ໂທ້ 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 ພີ່ນ້ອງເອີຍ ເຮົານີ້ກະຊິຈົບກັນສ່ຳນີ້ກ່ອນເນາະ. ເບິ່ງກັນໃນຄລິບຕໍ່ໄປ ເພາະວ່າຊິໄດ້ມີເຫດການ ແລ້ວກະມີວຽກງານຫຍັງຕ່າງໆເນາະ. ຕອນນີ້ອ້າຍເຟືອງເພິ່ນກະນຳພາຮຽບຮ້ອຍ ພີ່ນ້ອງເນາະ. ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ ແລ້ວວ່າກັນໃໝ່ໃນຄລິບຕໍ່ໄປເດີ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.